ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ອາຊີໂປຕາສສາກົນ ປະຕິບັດຕົວຈິງໃນການສຶກສາດ້ານເກືອໂປຕາສຂອງລາວ. ອາຊີໂປຕາສສາກົນໄດ້ພັດທະນາເປັນວິສາຫະກິດດ້ານຊັບພະຍາກອນໂປຕາສທີ່ໃຫຍ່ທີ່ສຸດໃນອາຊີ ແລະ ເປັນຜູ້ຜະລິດຝຸ່ນໂປຕາສທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້. ບໍລິສັດປະສົບຄວາມສຳເລັດຢ່າງກ້າວໜ້າ ແລະ ຍືນຍົງໃນດ້ານການພັດທະນາແຮ່ໂປຕາສຢູ່ລາວ, ໄດ້ຮັບຄວາມສົນໃຈຢ່າງກວ້າງຂວາງ ໃນຖານະເປັນຕົວແທນວິສາຫະກິດດີເດັ່ນຂອງລາວ. ອາຊີໂປຕາສສາກົນໄດ້ສະແດງໃຫ້ເຫັນດ້ານການພັດທະນາ ແລະ ກາລະໂອກາດການລົງທຶນທີ່ກວ້າງຂວາງຂອງລາວ, ຄວາມຄືບໜ້າໃນການກໍ່ສ້າງຖ່ານຝຸ່ນໂປຕາສ, ການພັດທະນານິຄົມອຸດສາຫະກຳອະໂປຕາສ, ຜົນງານການດຶງດູດການລົງທຶນ ແລະ ອື່ນໆ ຂອງບໍລິສັດ ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍ ແລະ ໄດ້ຮັບການຍອມຮັບໃນແວດວົງອຸດສາຫະກຳຈາກຫຼາຍປະເທດ. ນິຄົມອຸດສາຫະກຳອັດສະລິຍະອາຊີໂປຕາສສາກົນ ຫຼື ນິຄົມອຸດສາຫະກຳອາຊີໂປຕາສສາກົນ ເປັນນິຄົມອຸດສາຫະກຳຮູບແບບຕ່ອງໂສ້ ເປັນໂຄງການທຳອິດຂອງສາທາລະນະລັດປະຊາຊົນຈີນ ທີ່ລັດຖະບານ ກໍຄືແຂວງຄຳມ່ວນ ຮ່ວມກັບອາຊີໂປຕາສສາກົນ ກໍ່ສ້າງ ແລະ ຜັກດັນ, ເປັນການຈັດຕັ້ງປະຕິບັດຕົວຈິງທີ່ສຳຄັນຂອງຍຸດທະສາດການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ອາຊີໂປຕາສສາກົນ ອາໄສຄວາມຊຳນານໃນອຸດສາຫະກຳຝຸ່ນໂປຕາສ ໃນເປົ້າໝາຍການສ້າງນິຄົມອຸດສາຫະກຳທັນສະໄໝ, ເປັນຜູ້ທຳອິດໃນການພັດທະນາອຸດສາຫະກຳຝຸ່ນໂປຕາສ ແລະ ອະໂປຕາສໄປພ້ອມກັນ, ນຳໃຊ້ຊັບພະຍາກອນຈາກສິ່ງເສດເຫຼືອໃນການຜະລິດຝຸ່ນໂປຕາສໃຫ້ເກີດປະໂຫຍດສູງສຸດ, ກໍ່ໃຫ້ເປັນຜະລິດຕະພັນໃໝ່ ແລະ ມູນຄ່າເພີ່ມທາງເສດຖະກິດຕື່ມ, ໂດຍຜ່ານການດຶງດູດການລົງທຶນທີ່ມີຄຸນນະພາບ ແລະ ເຕົ້າໂຮມຂອງເຕັກໂນໂລຊີທີ່ທັນສະໄໝໃນທົ່ວໂລກ ເພື່ອບັນລຸການຍົກລະດັບ ແລະ ເພີ່ມປະສິດທິພາບອຸດສາຫະກຳໄປພ້ອມກັນ, ສ້າງການພັດທະນາລວມກຸ່ມຂອງອຸດສາຫະກຳທັນສະໄໝ, ສົ່ງເສີມການພັດທະນາເສດຖະກິດ ແລະ ສັງຄົມຂອງຊາດ. ຂ້າພະເຈົ້າຊື່ ເຈິງ ຢູເຢ. ປັດຈຸບັນຂ້າພະເຈົ້າເປັນຮອງຜູ້ອຳນວຍການໃຫຍ່ບໍລິສັດອາຊີໂປຕາສສາກົນ. ຂ້າພະເຈົ້າໄດ້ເຮັດວຽກ ແລະ ອາໄສຢູ່ລາວເປັນເວລາ 3 ເຖິງ 4 ປີແລ້ວ ແລະ ມີຄວາມຜູກພັນຢ່າງເລິກເຊິ່ງກັບປະເທດລາວ, ໂດຍສະເພາະແມ່ນແຂວງຄຳມ່ວນ. ອາດເວົ້າໄດ້ວ່າ ການພັດທະນາຂອງບໍລິສັດອາຊີໂປຕາສສາກົນຢູ່ປະເທດລາວ ບໍ່ພຽງແຕ່ເປັນທຸລະກິດເທົ່ານັ້ນ, ແຕ່ຍັງເປັນຄວາມຮັບຜິດຊອບ ແລະ ຄວາມມຸ່ງໝັ້ນໃນໄລຍະຍາວອີກດ້ວຍ. ຝຸ່ນໂປຕາສເປັນຊັບພະຍາກອນຍຸດທະສາດທີ່ມີທ່າແຮງອັນໃຫຍ່ຫຼວງໃນປະເທດລາວ. ກ່ອນທີ່ພວກເຮົາຈະຂະຫຍາຍການຜະລິດຂະໜາດໃຫຍ່, ປະເທດລາວຍັງບໍ່ທັນໄດ້ສ້າງຕັ້ງອຸດສາຫະກຳຝຸ່ນໂປຕາສທີ່ມີອິດທິພົນໃນລະດັບສາກົນ. ດ້ວຍການຂະຫຍາຍກຳລັງການຜະລິດຢ່າງຕໍ່ເນື່ອງຂອງບໍລິສັດອາຊີໂປຕາສສາກົນ ເຮັດໃຫ້ສະຖານະຂອງປະເທດລາວໃນຕະຫຼາດຝຸ່ນໂປຕາສທົ່ວໂລກໄດ້ຮັບການປັບປຸງຢ່າງຫຼວງຫຼາຍ. ປັດຈຸບັນ, ຖານການຜະລິດຝຸ່ນໂປຕາສທີ່ສຳຄັນຂອງໂລກແມ່ນສຸມໃສ່ໃນບັນດາປະເທດຕ່າງໆ ເຊັ່ນ ການາດາ, ເບລາລຸສ ແລະ ຣັດເຊຍ. ໃນຂະນະທີ່ປະເທດລາວໄດ້ຄ່ອຍໆພັດທະນາໄປສູ່ຖານການຜະລິດຝຸ່ນໂປຕາສທີ່ໃຫຍ່ອັນດັບ 4 ຂອງໂລກ. ປັດຈຸບັນ, ບໍລິສັດອາຊີໂປຕາສສາກົນແມ່ນໜຶ່ງໃນຜູ້ຜະລິດຝຸ່ນໂປຕາສທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້. ພວກເຮົາໄດ້ຕັ້ງເປົ້າໝາຍທີ່ຈະກາຍເປັນບໍລິສັດຝຸ່ນໂປຕາສທີ່ໃຫຍ່ທີ່ສຸດໃນອາຊີ ໂດຍການນຳໃຊ້ຝຸ່ນໂປຕາສເປັນຊັບພະຍາກອນຍຸດທະສາດ. ປະເທດລາວກຳລັງຮັດແໜ້ນພື້ນຖານອຸດສາຫະກຳ ແລະ ເສີມຂະຫຍາຍອິດທິພົນໃນລະດັບສາກົນ. ໂຄງການເກືອໂປຕາສຂອງອາຊີໂປຕາສສາກົນຢູ່ລາວ ເປັນໜຶ່ງໃນໂຄງການກຳລັງການຜະລິດ ແລະ ໂຄງການຮ່ວມມືລົງທຶນທີ່ສຳຄັນລະຫວ່າງລາວ-ຈີນ ໃນຖານະອົງກອນແບບຢ່າງສຳລັບການລົງທຶນ ແລະ ການພັດທະນາໃນໂຄງການນິຄົມອຸດສາຫະກຳໝູນວຽນອັດສະລິຍະອາຊີໂປຕາສສາກົນ ໄດ້ກວມລວມການພັດທະນາແບບອຸດສາຫະກຳ, ແບບຕົວເມືອງ ແລະ ການດຶງດູດການລົງທຶນຂອງປະເທດລາວ, ພ້ອມທັງຂະຫຍາຍໄປເຖິງການຫັນປ່ຽນກະສິກຳດັ້ງເດີມໄປສູ່ກະສິກຳທັນສະໄໝ, ສົ່ງເສີມ ແລະ ສ້າງວຽກເຮັດງານທຳໃຫ້ກັບຄົນລາວ, ພ້ອມທັງຊຸກຍູ້ການເລັ່ງພັດທະນາຂະແໜງການບໍລິການຢ່າງຮອບດ້ານ. ນິຄົມອຸດສາຫະກຳແບ່ງເປັນສາມເຂດໃຫຍ່ຄື ເຂດນິຄົມອຸດສາຫະກຳປຸຍໂປຕາສ, ເຂດນິຄົມອຸດສາຫະກຳອະໂປຕາສ ແລະ ຕົວເມືອງອາຊີໂປຕາສ, ກວມເນື້ອທີ່ທັງໝົດ 2,000 ເຮັກຕາ, ຄາດຄະເນການລົງທຶນທັງໝົດສູງເຖິງ 4.31 ຕື້ໂດລາ, ເຊິ່ງຈະນຳໃຊ້ທ່າແຮງດ້ານການສະໜັບສະໜູນຂອງລັດຖະບານ, ຊັບພະຍາກອນບໍ່ແຮ່, ພະລັງງານໄຟຟ້າ, ຕົ້ນທຶນແຮງງານ ແລະ ທີ່ດິນຢ່າງເຕັມທີ່ ເ ພື່ອຊຸກຍູ້ປະເທດລາວສ້າງເປັນຮູບແບບອຸດສາຫະກຳທີ່ທົດແທນການນຳເຂົ້າ ແລະ ສ້າງລາຍຮັບການສົ່ງອອກ ແລະ ກົນໄກໃໝ່ສຳລັບການພັດທະນາເສດຖະກິດຂອງລາວ. ນັບຕັ້ງແຕ່ເຂົ້າຮັບໜ້າທີ່ດຳເນີນທຸລະກິດຝຸ່ນໂປຕາສຂອງບໍລິສັດໃນປີ 2020, ພວກເຮົາໄດ້ສືບຕໍ່ສົ່ງເສີມການຂະຫຍາຍຂະໜາດ ແລະ ກຳລັງການຜະລິດຂອງວິສາຫະກິດຢ່າງຕໍ່ເນື່ອງ. ປັດຈຸບັນ, ກຳລັງການຜະລິດຝຸ່ນໂປຕາສໄດ້ເພີ່ມຂຶ້ນຈາກ 200,000 ໂຕນໃນເບື້ອງຕົ້ນເປັນ 3 ລ້ານໂຕນ ແລະ ກຳລັງກ້າວໄປສູ່ເປົ້າໝາຍ 5 ລ້ານໂຕນຢ່າງຕໍ່ເນື່ອງ. ນັບຕັ້ງແຕ່ປີ 2008 ການລົງທຶນຂອງບໍລິສັດອາຊີໂປຕາສສາກົນໃນ ສປປ ລາວ ລວມບັນລຸ 1.8 ຕື້ໂດລາ. ໃນດ້ານການຈ້າງງານ, ປັດຈຸບັນບໍລິສັດມີພະນັກງານປະມານ 7,200 ຄົນ, ໃນນັ້ນສອງສ່ວນສາມແມ່ນພະນັກງານຄົນລາວ. ນອກຈາກນັ້ນ, ໃນບໍລິເວນອ້ອມຮອບນິຄົມອຸດສາຫະກຳອາຊີໂປຕາສ ແລະ ເມືອງນ້ອຍອາຊີໂປຕາສ, ພວກເຮົາຍັງໄດ້ສົ່ງເສີມການພັດທະນາທຸລະກິດການບໍລິການອ້ອມຂ້າງ, ໂດຍປັດຈຸບັນປະກອບມີຫົວໜ່ວຍບໍລິການທາງການຄ້າຫຼາຍກວ່າ 300 ແຫ່ງ, ເຊິ່ງສ້າງວຽກເຮັດງານທຳທາງອ້ອມໄດ້ 3,000 ຫາ 5,000 ຕຳແໜ່ງງານ. ສະຫຼຸບລວມແລ້ວ, ປັດຈຸບັນບໍລິສັດໄດ້ສ້າງວຽກເຮັດງານທຳທັງທາງກົງ ແລະ ທາງອ້ອມປະມານ 15,000 ຕຳແໜ່ງງານ. ດ້ວຍການຂະຫຍາຍຕົວຂອງນິຄົມອຸດສາຫະກຳ ແລະ ການກໍ່ສ້າງທຸລະກິດໃໝ່ຢ່າງຕໍ່ເນື່ອງ, ຄາດວ່າຈະສ້າງວຽກເຮັດງານທຳໄດ້ເຖິງ 30,000 ຫາ 50,000 ຕຳແໜ່ງງານໃນອະນາຄົດ. ອາຊີໂປຕາສສາກົນລາວ ໄດ້ແຈກຢາຍກອງທຶນພັດທະນາບ້ານໃຫ້ 22 ບ້ານອ້ອມຂ້າງໂຄງການ, ໂດຍສຸມໃສ່ການນຳໃຊ້ເຂົ້າໃນການປັບປຸງ ແລະ ພັດທະນາພື້ນຖານໂຄງລ່າງຂອງບ້ານ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນ, ປັບປຸງວຽກງານດ້ານການສຶກສາ, ຝຶກອົບຮົມຄວາມຮູ້ທັກສະດ້ານຕ່າງໆ, ປະກອບມີສອງເມືອງຄື ເມືອງທ່າ ແລະ ເມືອງໜອງບົກ. ນັບແຕ່ປີ 2022 ເປັນຕົ້ນມາ, ອາຊີໂປຕາສສາກົນລາວ ໄດ້ມອບທຶນພັດທະນາໃຫ້ບັນດາບ້ານອ້ອມຂ້າງໂຄງການເປັນເວລາ 4 ປີຕິດຕໍ່ກັນ, ເຊິ່ງມາຮອດປັດຈຸບັນລວມແລ້ວໄດ້ສະໜອງທຶນພັດທະນາໃຫ້ແກ່ຊາວບ້ານອ້ອມຂ້າງໂຄງການ, ເຊິ່ງໄດ້ຊຸກຍູ້ການພັດທະນາເສດຖະກິດຂອງບ້ານ ແລະ ປັບປຸງຊີວິດການເປັນຢູ່ຂອງຊາວບ້ານໄດ້ຢ່າງມີປະສິດທິຜົນ. ໂຄງການຂອງພວກເຮົາເນາະ ໄດ້ຮັບການມອບໝາຍຈາກທ່ານການນຳແຂວງຄຳມ່ວນ ກໍຄືທ່ານເຈົ້າແຂວງ ທ່ານ ວັນໄຊ ຟອງສະຫວັນ ໃນຂະນະນັ້ນເພິ່ນເປັນເຈົ້າແຂວງເນາະ ເຈົ້າໄດ້ມອບໝາຍໃຫ້ບໍລິສັດອາຊີໂປຕາສຂອງພວກເຮົານີ້ ເຂົ້າມາສຶກສາເຖິງຄວາມເປັນໄປໄດ້ໃນການຈະສ້າງບ້ານຕົວນີ້ເປັນບ້ານຕົວແບບ ການພັດທະນາຮູບແບບໃໝ່ໆຂອງການພັດທະນາແກ້ໄຂຄວາມທຸກຍາກຂອງປະຊາຊົນ. ເມື່ອໂຄງການເຂົ້າມາແລ້ວເນາະ ພວກເຮົາກໍໄດ້ເກັບກຳຂໍ້ມູນເນາະ ໂດຍສະເພາະຄືທີ່ພວກເຮົາເຫັນນຳກັນເນາະ ພວກເຮົາໄດ້ມີການພື້ນຖານໂຄງລ່າງ ກໍຄືມີນ້ຳ ມີໄຟ ແລ້ວກໍມີຫົນທາງ ມີການສ້າງຂົວ ໃນປັດຈຸບັນເປັນຂົວເສີມເຫຼັກ ເສີມຄອນກຣີດເນາະ ແລ້ວກະຫົນທາງ ເຊິ່ງເມື່ອກ່ອນກໍເປັນຫົນທາງ ເປັນທາງຂີ້ຕົມ ທ່ຽວຍາກ ແລ້ວພວກເຮົາກໍເຮັດເປັນຫົນທາງຫີນແຮ່ອັດເນາະ ເຊິ່ງກໍມີການຍົກສູງເພື່ອປ້ອງກັນນ້ຳຖ້ວມໜ້າທາງ ແລະກະເລື່ອງນ້ຳ ເລື່ອງນ້ຳນີ້ພວກເຮົາຈະແກ້ໄຂເລື່ອງທີ່ວ່າ ຄືໃນທຸກໆປີຢູ່ບ້ານນີ້ຈະມີທັງນ້ຳຖ້ວມ ຍາມແລ້ງຈະຂາດແຄນນ້ຳ ແລະພວກເຮົາຍາມຝົນ ພວກເຮົາຈະ ເວລາພວກເຮົາເຮັດທາງໄປເນາະ ພວກເຮົາຈະເຮັດຄອງລະບາຍນ້ຳ ກໍຄືຄອງ ພວກເຮົາເອີ້ນຄອງຕ້ານໄພນ້ຳຖ້ວມ. ເວລາມີນ້ຳມາ ນ້ຳກໍຈະສາມາດລະບາຍໄດ້. ຕັ້ງແຕ່ເຮົາເຮັດທາງເຮັດຂົວມານີ້ 2-3 ປີມານີ້ ບ້ານກໍບໍ່ເຄີຍນ້ຳຖ້ວມມາກ່ອນເນາະ. ສ່ວນເລື່ອງຍາມແລ້ງ ພວກເຮົາໄດ້ມີການເຈາະບາດານໃນຫຼາຍໆຈຸດທົ່ວບ້ານ ເພື່ອໃຫ້ເຂົາເຈົ້າສາມາດທີ່ຈະໃຊ້ນ້ຳ ບໍ່ວ່າຊິເປັນຊີວິດການເປັນຢູ່ ນ້ຳໃຊ້ຄົວເຮືອນ ແລ້ວກະສາມາດທີ່ຈະເຮັດຜະລິດໄດ້ເນາະ ການສ້າງອາຊີບເນາະ ກໍຄືພວກເຮົາມີການເຮັດເຮືອນຮົ່ມ ມີການເຮັດສວນກາງແຈ້ງ ປູກຜັກ ປູກພືດທົດລອງຫຼາຍຊະນິດ ເພື່ອຫຍັງ? ເພື່ອໃຫ້ປະຊາຊົນໄດ້ມາຮຽນຮູ້ໃນການສຶກສາ ການຜະລິດ ການປູກຝັງຕ່າງໆ ພວກເຮົາອະທິບາຍເຕັກນິກໃຫ້ ແລະ ເຂົາເຈົ້າສາມາດທີ່ຈະໄປປູກ ໄປຜະລິດເອງ ແລະ ພວກເຮົາຮັບຊື້ ພວກເຮົາເປັນຕະຫຼາດໃຫ້ ພ້ອມກັບຫາຕະຫຼາດໃຫ້ເຂົາເຈົ້າຢູ່ ໂດຍສະເພາະແມ່ນຕະຫຼາດຂາຍສົ່ງຢູ່ທາງໃນເມືອງບໍ່ ພວກເຮົາຫາພໍ່ຄ້າແມ່ຄ້າມາຮັບຊື້ໃຫ້ເນາະ ແລະ ນອກນັ້ນກໍຄືມາເຮັດວຽກນຳເຮົາ ຄືເຮືອນຮົ່ມ ໃນປັດຈຸບັນນີ້ພວກເຮົາຍັງເປັນ ທີມງານຍັງເປັນຄົນຄຸ້ມຄອງຢູ່ ບໍລິສັດພວກເຮົາຍັງຄຸ້ມຄອງຢູ່ ເຂົາເຈົ້າກະມາເຮັດວຽກເນາະ ພວກເຮົາກະໃຫ້ເງິນເດືອນຕາມເກນເນາະ ແລະກະມີບາງຄົນເຂົາເຈົ້າເຮັດນຳເຮົາຫຼາຍ ແລ້ວເຂົາເຈົ້າກະມີ ເຂົາເຈົ້າສາມາດເຮັດເອງໄດ້ ເຂົາເຈົ້າກະໄປຜະລິດເອງ ແລ້ວພວກເຮົາກະຮັບຊື້ຄືເກົ່າ. ຫຼືບາງຄົນເຂົາເຈົ້າບໍ່ຢາກປູກຜັກ ເຂົາເຈົ້າບໍ່ຢາກເຮັດການກະເສດ ເຮົາກໍສາມາດໃຫ້ເຂົາເຈົ້າໄປເຮັດວຽກຢູ່ໂຮງງານ ບໍ່ວ່າຊິເປັນແມ່ຄົວ ໂຊເຟີ ຢູ່ຫ້ອງທົດລອງ ຢູ່ໃນສາຍງານທີ່ເຂົາເຈົ້າສາມາດເຮັດໄດ້. ຄັນວ່າເລົ່າປະຫວັດຂອງບ້ານຊຽງແຫວນແຕ່ເມື່ອກ່ອນເນາະ ແຕ່ເມື່ອກ່ອນນີ້ປະຊາຊົນເຮົານີ້ຖືວ່າຫາກິນ ສ້າງຄອບຄົວແບບທຳມະຊາດ ແບບຍາມນາກໍເຮັດນາ ເຮັດແບບວ່າບໍ່ໄດ້ມີການວ່າມີບົດຮຽນບົດຫຍັງ ເຮັດຫຼາຍກໍໄດ້ໜ້ອຍວ່າຊັ້ນຊະ. ປັດຈຸບັນນີ້ແຕ່ຂ່າວວ່າປີ 2022 ນີ້ ທາງເຈົ້າແຂວງເພິ່ນໄດ້ມານຳທິດທາງຂອງຂັ້ນເທິງຫັ້ນ ແລ້ວກໍນຳໂຄງການອາກຣີໂປຕັດມາຊ່ວຍເຫຼືອໃນດ້ານການພັດທະນານີ້. ທຳອິດເພິ່ນກໍໄດ້ເອົາ ມີການຊຸກຍູ້ ຄືເອົາເຂົ້າເອົາຫຍັງມາໃຫ້ເປັນອາຫານການກິນ ເປັນມູນຄ່າກະ ໂອ້ 200 ປາຍກວ່າລ້ານພຸ້ນນະ. ແຕ່ວ່າມາເພິ່ນກໍເລີຍມີທິດຊີ້ນຳວ່າ ໂອ້ ຄັນຊິໃຫ້ເຂົາກິນ ກິນເບິດໄປກໍກິນເບິດລ້າໆ ເພິ່ນກໍເລີຍລົມນຳຄະນະບ້ານ ຢາກໃຫ້ຮຽນຕຶກປາກິນເອງ ແລ້ວກໍຄືເວົ້າວ່າໃຫ້ສ້າງຕົວເອງໄດ້ຫັ້ນນະ. ເພິ່ນຈຶ່ງໄດ້ມາຕັ້ງກະສິກຳທັນສະໄໝນີ້ມາໃຫ້ຮູ້ ໃຫ້ທິດທາງ ໃຫ້ປະຊາຊົນນີ້ລົງເຮັດ ເພິ່ນຈ້າງເປັນກຳມະກອນເປັນຫຍັງຫັ້ນນະ ແລ້ວເປັນເງິນເດືອນໃຫ້ກໍສູງ ແລ້ວກໍໃຫ້ຮູ້ຈັກເຕັກນິກການເຮັດ ກໍຫຼາຍຄົນກໍເລີຍໄປເຂົ້າເຮັດ ເຮັດແລ້ວເຂົາມີຄວາມຮູ້ ແລະ ຄວາມຕື່ນຕົວ ແລ້ວເຂົາກໍໄປເຮັດເອງອີກ ເຮັດເອງແລ້ວກໍເອົາໄປຄ້າໄປຂາຍເອງຢູ່ຕະຫຼາດ ແລ້ວກໍຈົນສ້າງຄອບຄົວຕົນເອງ ຈົນວ່າອອກຈາກເມື່ອກ່ອນກັບດຽວນີ້ນະ ຖືວ່າເກີນກັນຫຼາຍນະ. ເມື່ອກ່ອນຕູບນ້ອຍໆເຮືອນເນາະ ກະບໍ່ກຸ້ມກິນ ມາປັດຈຸບັນນີ້ກະເປັນເຮືອນສົມບູນແບບມາດຕະຖານແລ້ວ ດຽວນີ້ກະຖືວ່າດີ. ດ້ວຍການສະໜັບສະໜູນຂອງລັດຖະບານ ແລະ ປະຊາຊົນລາວ, ອາຊີໂປຕາສສາກົນລາວ ລົງເລິກພັດທະນາອຸດສາຫະກຳເກືອໂປຕາສຂອງລາວ ເປັນເວລາ 16 ປີ ແລະ ໄດ້ກາຍເປັນໂຄງການຜະລິດຝຸ່ນໂປຕາສທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້. ບໍລິສັດໄດ້ຍຶດໝັ້ນແນວຄິດການພັດທະນາແບບມີໄຊຊະນະຮ່ວມກັນມາຕະຫຼອດ, ມຸ່ງເນັ້ນເຖິງການຊຸກຍູ້ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ຊີວິດການເປັນຢູ່ຂອງປະຊາຊົນ, ປະກອບສ່ວນສຳຄັນເຂົ້າໃນຄວາມຈະເລີນຮຸ່ງເຮືອງຂອງປະເທດລາວ ແລະ ຄວາມຮັ່ງມີຂອງປະຊາຊົນລາວ. ທັງສອງຝ່າຍ ກໍຄືພາກລັດ ແລະ ບໍລິສັດ ໄດ້ສ້າງການພົວພັນມິດຕະພາບທີ່ເປັນມູນເຊື້ອບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສະໜັບສະໜູນເຊິ່ງກັນແລະກັນ, ເຊື່ອມໂຍງ ແລະ ຊຸກຍູ້ເຊິ່ງກັນແລະກັນ. ໃນອະນາຄົດ, ອາຊີໂປຕາສສາກົນລາວ ຈະສືບຕໍ່ຊ່ວຍເຫຼືອຊາວບ້ານທີ່ຢູ່ອ້ອມຂ້າງໂຄງການໃຫ້ມີແຫຼ່ງລາຍຮັບ, ເພີ່ມລາຍໄດ້, ລົງເລິກພັດທະນາການຮ່ວມມືລະຫວ່າງບໍລິສັດ ແລະ ຊຸມຊົນອ້ອມຂ້າງ ເພື່ອສ້າງອະນາຄົດທີ່ດີຂຶ້ນຮ່ວມກັນ, ໂດຍຜ່ານການຈັດຕັ້ງປະຕິບັດໂຄງການຕ່າງໆ ເຊັ່ນ ຊ່ວຍເຫຼືອຊາວບ້ານໃນການຟື້ນຟູທີ່ດິນ, ສອນເຕັກນິກການປູກແບບທັນສະໄໝ, ມອບຝຸ່ນໂປຕາສ ແລະ ອື່ນໆ. ນັບຕັ້ງແຕ່ປີ 2008 ການລົງທຶນຂອງບໍລິສັດອາຊີໂປຕາສສາກົນໃນ ສປປ ລາວ ລວມບັນລຸ 1.8 ຕື້ໂດລາ. ສິ່ງນີ້ສະແດງໃຫ້ເຫັນເຖິງຄວາມໝັ້ນໃຈຢ່າງໜັກແໜ້ນຂອງພວກເຮົາໃນໂອກາດການພັດທະນາຂອງປະເທດລາວ. ບໍລິສັດອາຊີໂປຕາສສາກົນຈະສືບຕໍ່ຮ່ວມມືຢ່າງໃກ້ຊິດກັບລັດຖະບານລາວ ເພື່ອດຶງດູດໂຄງການອຸດສາຫະກຳທີ່ມີຄຸນນະພາບສູງ ແລະ ບຸກຄະລາກອນທີ່ມີຄວາມຊຳນານເຂົ້າມາຫຼາຍຂຶ້ນ, ໂດຍປະສົມປະສານປະສົບການທີ່ເກັບກ່ຽວມາໃນລະດັບສາກົນໃຫ້ເຂົ້າກັບສະພາບຕົວຈິງຂອງປະເທດລາວ, ເພື່ອປະກອບສ່ວນເຂົ້າໃນການພັດທະນາປະເທດລາວໃຫ້ຍືນຍົງໃນໄລຍະຍາວ. ອາຊີໂປຕາສສາກົນ ຕັ້ງໜ້າຕອບສະໜອງຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ພ້ອມທັງຊຸກຍູ້ການຫັນເປັນອຸດສາຫະກຳ ແລະ ຫັນເປັນຕົວເມືອງຂອງລາວ, ຍັງເປັນການນຳພາການຫັນປ່ຽນ ແລະ ຍົກລະດັບກະສິກຳຂອງລາວ ແລະ ບັນລຸຮູບແບບການຮ່ວມມືການພັດທະນາໃໝ່ ໂດຍລັດຖະບານ ແລະ ວິສາຫະກິດ. ການຮ່ວມມືກັນສ້າງໂຄງການພັດທະນາກະສິກຳທັນສະໄໝຂອງອາຊີໂປຕາສ ແນ່ນອນຈະກາຍເປັນແຖວໜ້າຂອງການພັດທະນາກະສິກຳທັນສະໄໝຢ່າງເລິກເຊິ່ງຂອງລາວ, ເພີ່ມກຳລັງແຮງກະຕຸ້ນໃໝ່ໃນການພັດທະນາເສດຖະກິດຂອງລາວຢ່າງບໍ່ຢຸດຢັ້ງ, ຊຸກຍູ້ການຟື້ນຟູເສດຖະກິດຂອງລາວຢ່າງວ່ອງໄວ, ພັດທະນາແບບຍືນຍົງຢ່າງເລິກເຊິ່ງ, ເພື່ອ ພື່ອປະກອບສ່ວນເຂົ້າໃນການສ້າງເປັນຄູ່ຮ່ວມຊະຕາກຳລະຫວ່າງລາວ-ຈີນໃຫ້ຫຼາຍຍິ່ງຂຶ້ນ.